ສະບາຍດີທຸກຄົນ, ມື້ນີ້ກໍມາພົບກັບພອນຄືເກົ່າກັບຊ່ອງພະໄກສອນ. ມື້ນີ້ກໍຊິມາອັບເດດອັດຕາແລກປ່ຽນສຳລັບເລດສາກົນເນາະ, ບໍ່ວ່າຊິເປັນເງິນໂດລາ, ເງິນຢວນ ແລ້ວກະເງິນບາດໄທນັ້ນເອງທຸກຄົນ, ວ່າມື້ນີ້ເຂົາຮັບແລກກັນເທົ່າໃດ. ສຳລັບຜູ້ໃດທີ່ວ່າເບິ່ງໃໝ່ເນາະ, ຍັງບໍ່ໄດ້ກົດຕິດຕາມ ກະຝາກທຸກຄົນກົດຕິດຕາມເດີທຸກຄົນເດີເນາະ, ທຸກຄົນຈະໄດ້ບໍ່ຕ້ອງພາດ, ມີຂໍ້ມູນຫຍັງດີໆ ເຮົາກະຊິເອົາມາລົງທຸກຄົນໄດ້ຮູ້ກັນເນາະ. ສຳລັບເງິນໂດລາມື້ນີ້ເນາະ ຮັບແລກກັນຢູ່ສຳລັບເລດສາກົນ 21,686.32 ກີບຕໍ່ 1 ໂດລາ. ສຳລັບເງິນຢວນມື້ນີ້ເນາະ ຮັບແລກກັນຢູ່ທີ່ 2,990.42 ກີບຕໍ່ 1 ຢວນນັ້ນເອງນະທຸກຄົນ. ສຳລັບເງິນບາດເນາະ ຖືວ່າປັບຂຶ້ນມາອີກແລ້ວທຸກຄົນ. ເງິນບາດນີ້ຢູ່ທີ່ 644.33 ກີບຕໍ່ 1 ບາດ, ຖືວ່າຫຼາຍກວ່າເລດທະນາຄານເນາະທຸກຄົນ. ເລດທະນາຄານການຄ້ານີ້ໃຫ້ 625 ເນາະ 625, ສ່ວນທະນາຄານສີດາໃຫ້ 631 ເນາະ, ສ່ວນເລດສາກົນໃຫ້ 644 ນັ້ນເອງ. ຖືວ່າເລດສາກົນຖືວ່າສູງກວ່າເລດຂອງທະນາຄານເອງທຸກຄົນເນາະ. ເຮົາກໍມາອັບເດດປະມານນີ້ທຸກຄົນເດີ, ກໍຢ່າລືມຝາກທຸກຄົນກົດຕິດຕາມ ກົດໄລໃຫ້ກຳລັງໃຈທຸກຄົນເດີ, ເພາະວ່າເຮົາກໍຊິມາອັບເດດທຸກຄົນຟັງກັນຊຸມື້ເນາະ, ບໍ່ວ່າຊິເປັນຕອນເຊົ້າ ຫຼືວ່າຕອນແລງນັ້ນເອງ ກໍພົບກັນສອງເທື່ອເນາະ ມື້ໜຶ່ງ. ກໍຢ່າລືມຝາກທຸກຄົນກົດຕິດຕາມໄວ້ທຸກຄົນເດີເນາະ. ເຈີກັນຄລິບໜ້າ, ສະບາຍດີ.